ອັນໃດແມ່ນຈະບໍ່ເຮືອນເອື້ອຍວຽງກັບເອື້ອຍ ອັນນ້ອງເດືອນນີ້ເນາະ ແມ່ນມາຜິດເຮືອນບໍ່ຈັກດອກອັນນີ້. ມີຄົນຢູ່ເຮືອນຢູ່ບໍ່? ບໍ່ ເອົ້າ ໃຜຊະນະ? ເອີ ດີພີ່ນ້ອງ ໂອ້ຍ ຖອດເກີບກ່ອນໄດ້ ບໍ່ໄດ້ເດ້ເນາະ. ຖອດຢູ່ລຸ່ມພີ້ເດ້ເນາະ. ຈອດຢູ່ລຸ່ມເດ້. ເອີ ຊິໄປຈອດຢູ່ເທິງນີ້ຕິ. ປາດໂທ້ ເອີເນາະ. ພີ່ນ້ອງເອີຍເນາະ ຄືປ່ຽນແປງໄປຫຼາຍແທ້ບາດນີ້ເນາະ. ແມ່ນຢູ່ບໍ່ເຮືອນອັນນັ້ນນີ້? ຮະ ແມ່ນຢູ່ບໍ່ເຮືອນແຕ່ກີ້ນີ້? ບໍ່ແມ່ນແຕ່ວ່າຄືເຂົ້າຖືກຢູ່ບໍ່ນີ້? ປາ ໂອເຄ ໂອເຄ. ສະບາຍດີເດີນ້ອງເດີ ສະບາຍດີເດີເດີ. ໂດຍ ສະບາຍດີ ໂດຍ ໂດຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່. ໂອ້ ຊິບໍ່ເປື້ອນບໍ່ນີ້? ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ພີ່ນ້ອງເນາະ ຢູ່ແຄມປ່າແຄມດອນ ແຄມຖະໜົນຫົນທາງ ພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເອີຍ ທາງບ່າວແສນຊິເດີນທາງໄປບ້ານນາກະທິງໃຫຍ່ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ຖືວ່າໝູ່ບ້ານນີ້ກະງຽບຫາຍໄປນານເຕີບ ພີ່ນ້ອງເອີຍເນາະ. ເປັນບ້ານໃຜເດ້ ນາກະທິງໃຫຍ່ ພີ່ນ້ອງເອີຍເນາະ ເປັນບ້ານຂອງທາງເອື້ອຍວຽງ ນ້ອງເດືອນເນາະ. ຖືວ່າຫ່າງຫາຍໄປດົນເຕີບພໍສົມຄວນ ທີ່ວ່າທາງບ່າວແສນບໍ່ໄດ້ເຂົ້າໄປເນາະ. ມື້ນີ້ກໍພໍດີວ່າມີໂອກາດຫັ້ນແຫຼະ ພີ່ນ້ອງເອີຍເນາະ ມີໂອກາດກັບວຽກງານຢູ່ເຮືອນຊານບ່າວສິງກະຢຸດຊະກ່ອນຊ່ວງນີ້ເນາະ. ເຮົາ ຫຼັງຈາກທີ່ວ່າເຮົາຂຶ້ນເຮືອນຂຶ້ນຊານໃໝ່ແລ້ວກະພໍດີວ່າຢຸດ 3 ມື້ເນາະ. ກ່ອນຊິເຮັດຫັ້ນເຮັດນີ້ຢູ່ນຳເຮືອນນຳຊານ ກະໃຫ້ມັນຢຸດ 3 ມື້ຊະກ່ອນ ແລ້ວຈັ່ງຊິເຮັດຕໍ່ ຖ້າມີຫຍັງເຮັດກະເຮັດຕໍ່ ພີ່ນ້ອງເອີຍເນາະ. ເຮົາກະພໍດີວ່າຊິໄປວຽກທາງອື່ນນຳ ພີ່ນ້ອງເອີຍເນາະ. ເອົາ ແລ້ວກະມື້ນີ້ ພີ່ນ້ອງເອີຍເນາະ ຈຸດປະສົງທີ່ບ່າວແສນເຂົ້າໄປມື້ນີ້ ພີ່ນ້ອງເອີຍເນາະ ຊິເຂົ້າໄປຫາທາງນ້ອງເດືອນ ເອື້ອຍວຽງເນາະ. ກະບໍ່ມີຫຍັງມື້ນີ້ ພີ່ນ້ອງເອີຍເນາະ ເວົ້າວ່າບໍ່ມີຫຍັງເລີຍແຫຼະມື້ນີ້ເນາະ. ກະຂຶ້ນໄປຢ້ຽມຢາມ ຖາມຂ່າວເນາະ ຖາມໄຖ່ຖາມຂ່າວເພິ່ນເບິ່ງເນາະ ວ່າຫຼັງຈາກທີ່ເຮົາຊ່ອຍເນາະ ຄອບຄົວເຮືອນຊານເພິ່ນເນາະ ທີ່ຜ່ານມາ ພີ່ນ້ອງເອີຍເນາະ ກະຊິໄປອັບເດດເບິ່ງກ່ອນວ່າເພິ່ນມີຄວາມຄືບໜ້າ ຫຼືວ່າມີການພັດທະນາໄປຮອດໃສແລ້ວເນາະ. ເຮົາຊິຂຶ້ນໄປຢ້ຽມໄປຢາມເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າກະຖ້າເບິ່ງນຳກັນ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິມີຫຍັງປ່ຽນແປງບໍ່ ທາງບ່າວແສນກະຍັງເວົ້າບໍ່ໄດ້ເນາະ ເນາະ. ມີແຕ່ໄປຢ້ຽມໄປຢາມຖາມໄຖ່ນຳກັນ ພີ່ນ້ອງເອີຍເນາະ. ກະໂດຍຖືວ່າດົນນານເຕີບເດ້ ທີ່ວ່າບ່າວແສນບໍ່ໄດ້ຂຶ້ນໄປເນາະ. ມື້ນີ້ກະມີໂອກາດ ມີເວລາແດ່ ຊິຂຶ້ນໄປມື້ນີ້ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີ ພີ່ນ້ອງເດີເນາະ. ເອົາ ກ່ອນອື່ນ ກ່ອນເຂົ້າໄປຕິດຕາມຮັບຊົມ ກະຝາກພີ່ຝາກນ້ອງເນາະ ກົດໄລກົດແຊ ກົດຕິດຕາມ ເປັນກຳລັງແຮງໃຈໃຫ້ທາງບ່າວແສນແດ່ເດີ ພີ່ນ້ອງເດີເນາະ. ກົດໄລກົດແຊ ກົດຕິດຕາມໃຫ້ແດ່ ພີ່ນ້ອງເອີຍເນາະ ໃຫ້ຮອດ 100,000 ຊັບໄວໆແດ່ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເນາະ ເຂົ້າໄປເບິ່ງຊົມນຳກັນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຖືວ່າທາງເພິ່ນກະປ່ຽນແປງໃໝ່ແລ້ວເດີເນາະ ມາບ້ານເອື້ອຍວຽງນີ້. ແຕ່ກ່ອນນີ້ ໂອ້ ບໍ່ແມ່ນທາງແບບຊີ້ເດີ ພີ່ນ້ອງເອີຍເນາະ. ທາງນີ້ ທາງເຂົ້າບ້ານເອື້ອຍວຽງນະ ໂອເຄບາດນີ້ ແຕ່ວ່າທາງທີ່ຜ່ານມານະກະຖືວ່າເລີ່ມຜຸພັງ ພັງຫຼາຍຢູ່ເດ້ ພີ່ນ້ອງເອີຍເນາະ. ແຕ່ກ່ອນກະເປັນແບບນີ້ ທາງທີ່ເຮົາມາກິນນີ້ກະ ແຕ່ບາດນີ້ມັນກະຫຼາຍປີແລ້ວເນາະ ກະເປັນຂຸມເປັນບໍ່ໄປ. ມາຮອດນີ້ຈະເປັນໝ່ອງທີ່ວ່າບ່າວແສນຫາມລົດຈັກຂ້າມຕະກີ້ເດ້ ພີ່ນ້ອງເອີຍ ນີ້ເດ້. ແຕ່ຊ່ວງຍາມຝົນຕົກນະ ພາກັນຫາມລົດຈັກຂ້າມໝ່ອງນີ້ເດ້ ພີ່ນ້ອງເອີຍເນາະ. ນີ້ເດ້ ວັນນີ້ເພິ່ນເຮັດໃໝ່ແລ້ວບາດນີ້ ເພິ່ນເອົາດິນມາໃສ່ແລ້ວເດ້ ພີ່ນ້ອງເອີຍ. ນີ້ ປ່ຽນແປງໄປແລ້ວ ນີ້ເດ້ ໝ່ອງນີ້ແຫຼະ ພີ່ນ້ອງເອີຍເນາະ. ທາງນີ້ຖືວ່າໂອເຄເລີຍບາດນີ້. ໂອ້ ມາແຖວນີ້ເພິ່ນກໍດຳນາຈົນຊິແລ້ວພຸ້ນແຫຼະ. ໂອ້ ຫຼາຍຄັກຫຼາຍ. ທາງງ່າຍ ທາງງ່າຍດີພີ່ນ້ອງເອີຍເນາະ. ວ່າທາງເຂົ້າໝູ່ບ້ານເພິ່ນງ່າຍດີ. ໄປຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ຊິເປັນແນວໃດ. ບ້ານເຮືອນຊານເພິ່ນມີຫຍັງປ່ຽນແປງໄປຫຼາຍຢູ່ບໍ່ ຫຼືວ່າແນວໃດ? ໄປ ເອົາ ພີ່ນ້ອງເນາະ ຕອນນີ້ກໍມາຮອດໜ້າບ້ານເຮືອນຊານຂອງທາງນ້ອງເດືອນ ເອື້ອຍວຽງແລ້ວພີ່ນ້ອງເອີຍເນາະ. ປາໂຕ ອະໄລແມ່ນຢູ່ບໍ່ເຮືອນເອື້ອຍວຽງກັບນ້ອງເດືອນນີ້ເນາະ? ແມ່ນມາຜິດເຮືອນບໍ່ຈັກດອກອັນນີ້. ມີຄົນຢູ່ເຮືອນຢູ່ບໍ່? ບໍ່ ເອົ້າ ໃຜຊະນະ? ມາຖືກເຮືອນຢູ່ບໍ່ນີ້? ຖືກເຮືອນເອື້ອຍວຽງນ້ອງເດືອນຢູ່ບໍ່ນີ້? ບໍ່ຖືກເດ້ເນາະ. ປ່ຽນໄປເນາະ. ວ້າ ຄັກແນ່ດີພີ່ນ້ອງ. ໂອ້ຍ ຖອດເກີບກ່ອນໄດ້ ບໍ່ໄດ້ເດ້ເນາະ. ຖອດຢູ່ລຸ່ມພີ້ເດ້ເນາະ. ຈອດຢູ່ລຸ່ມເດ້. ຊິໄປຈອດຢູ່ເທິງນີ້ຕິ. ປາໂທ້ ເນາະ. ພີ່ນ້ອງເອີຍເນາະ ຄືປ່ຽນແປງໄປຫຼາຍແທ້ບາດນີ້ເນາະ. ແມ່ນຢູ່ບໍ່ເຮືອນອັນນັ້ນນີ້? ຮະ ແມ່ນຢູ່ບໍ່ເຮືອນແຕ່ກີ້ນີ້? ບໍ່ແມ່ນລະຫວາ ຄືເຂົ້າຖືກຢູ່ບໍ່ນີ້? ປາ ສະບາຍດີເດີນ້ອງເດີ. ສະບາຍດີເດີເດີ. ໂດຍ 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 ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂອ້ ຊິບໍ່ເປື້ອນບໍ່ນີ້? ຮະ ເຊັດຊຸມື້ເດ້ ເນາະ ຊິບໍ່ໄປລ້າງຕີນກ່ອນບໍ່ລະບັດນີ້? ໄປ ທາງເປັນແທ້ນີ້ເນາະ. ປາໂທ້ ຖືວ່າປ່ຽນແປງໄປຫຼາຍເດີບາດນີ້ ບໍ່ໄດ້ຂຶ້ນມາດົນເນາະ. ໂດຍ. ນ້ອງເດືອນກະມາແລ້ວເນາະ. ໂດຍ. ເພິ່ນມາແຕ່ເຮັດວຽກຢູ່ໃສກໍເອື້ອຍ? ຢູ່ວຽງ ຢູ່ວຽງ. ຢູ່ວຽງບໍ່? ແມ່ນ. ຄືຮ້ອນແທ້ນີ້? ຕິດແອແລ້ວບໍ່? ຍັງ. ເປີດແອໄດ້ໄປຍັງ? ຍັງ. ແຕ່ວ່າຫ້ອງນີ້ບໍ່ຍັງ ກຳລັງ ເນາະ. ຮະ? ໂດຍ ບໍ່ມີແລ້ວນ້ອງເອີຍ. ໂດຍ ບໍ່ມີ. ເຂົາເບິ່ງຊ່ອງ ເຂົາເບິ່ງໄດ້ຢູ່ບໍ່? ໄດ້ ບໍ່ເປັນຫຍັງ. ບໍ່ ຫ້ອງລະແສນເດ້. ຮະ? ວ້າ ຫ້ອງລະແສນເນາະ ໄດ້ ເຂົາຈ້າງມາເບິ່ງເດ້. ຄືຍັງ ຄືຝືດແທ້. ເບິ່ງ ມັນຢາກຈຸນ້ອງເອີຍ ເບິ່ງ ເບິ່ງ. ມັນຕ້ອງແປງໃໝ່ເດ້. ແມ່ນ ມັນເປີດຍາກ. 50 ພັນໄດ້ເບິ່ງຊ່ຳນີ້ເດ້. ໂດຍ. ປາໂຕ ພີ່ນ້ອງເອີຍເນາະ. ອັນນີ້ຫ້ອງນ້ອງເດືອນບໍ່? ແມ່ນ ຫ້ອງນ້ອງເດືອນ. ແຕ່ວ່າພັດລົມນີ້ຍັງບໍ່ປ່ຽນແຕ່ໃໝ່ ພັດລົມນີ້ເນາະ. ບໍ່ມີນະ. ເພິ່ນລະ ນີ້ ທົນໄດ້ດີນີ້ເນາະ. ເຮັດແນວອື່ນນະ ມັນບໍ່ມີເນາະ ຍັງ. ເປັນແຕ່ເກົ່າ ແຕ່ເກົ່າເດ້. ໂອ້ ງາມແທ້ນີ້ເນາະ. ໂດຍ. ເຮັດເຖິງບໍ່ໄດ້ເອື້ອຍນີ້ ຕິດເຖິງບໍ່ໄດ້ນີ້? ຫາກະແລ້ວນີ້ແຫຼະ ຫາກແລ້ວວານນີ້ເລີຍ. ກຳລັງແລ້ວ ມັນໃໝ່ໆ ມັນບານນີ້. ແມ່ນ ໂດຍ. ວ້າ ຍັງສົດໆ ຮ້ອນໆ ຢູ່ໃສເນາະ. ແມ່ນ ດອກໄຟນີ້ກໍຫາກະມາຕິດ ຫາເພິ່ນຫາກະເມືອ. ບໍ່? ໂດຍ. ໂອ້ ມັນກໍຂູດກະໂລເດ້ນີ້ເນາະ. ແມ່ນ ມັນຢາກໃຫ້ເພິ່ນມາແປງຢູ່ ເພາະວ່າມັນຈຸໂພດຫັ້ນນະ. ມັນຢ່ອນເນາະ. ມັນຢ່ອນລົງເນາະ. ມາແລ້ວບຸກຫ້ອງເພິ່ນໂລດເນາະ. ໂດຍ. ມີມາລະຍາດແທ້. ເບິ່ງໂລດເດີ. ເດືອມມົງໆ ແທ້ເນາະເອີຍ. ໂດຍ. ໂອ້ ຄັກໆໆໆ ພີ່ນ້ອງເອີຍ. ສີສົດໃສດີເນາະ. ໄປອອກນອກ ໂດຍ ພຸ້ນໄປ ຮ້ອນແທ້. ໂດຍ ໂດຍ ໂດຍ. ຕິດແອເດີນ້ອງເດືອນ. ໂດຍ. ເອີ ມີຜ້າມ່ານອີກແລ້ວ. ຜ້າມ່ານ ຜ້າມ່ານກັ້ນ. ໂອ້ ຄັກໆໆ ເນາະ. ຮ້ອນແທ້ອັນນີ້ພີ່ນ້ອງເອີຍ. ຕົວນີ້ໄດ້ໃສເອື້ອຍ ເພິ່ນບໍ່ໄດ້ຕິດບໍ່ຕົວນີ້? ບໍ່ໄດ້ຕິດ ງົບບໍ່ພໍນະ. ບໍ່ມີເງິນ ງົບເບິດ. ວ່າມັນປົກກະຕິກໍຕິດບໍ່ ຫຼືວ່າແນວໃດ? ບໍ່ ແບບວ່າເຮົາເວົ້າກັນໄວ້ແບບຄ່ານີ້ຫັ້ນນະ ບໍລິເວນໃນເສົາ. ແທ້ມີເງິນນະ ຕິດນະງາມດີເດ້. ແມ່ນ ງາມ ໂດຍ. ມັນກໍຊິເປັນອັນວ່າອີກມ້ວນໜຶ່ງຕ່າງຫາກເນາະ. ໂດຍ ແມ່ນ. ເຂົ້າກັນເລີຍນະ ມັນຊຸດແຈ. ອັນກໍມັນຕ້ອງໃສ່ໄຟລາຍສັງກະສີຕ່າງຫາກເນາະ. ລອງເອົາກະເປົາ ເບິ່ງກ່ອນ. ໂອ້ ມັນຮ້ອນອີກແລ້ວ ມັນເວົ້າເອົາໄດ້ດຽວນີ້. ປະນີ້ແຫຼະນີ້. ເສຍຫາຍ ລືມແລ້ວ ລືມເສຍ ລືມ ເອົ້າ ລືມກໍຢ່ານະ ພໍໄດ້ຂຶ້ນມາອີກນະ ລືມເສື້ອເນາະ. ເອີຍເນາະ. ອ່ະ ນັ່ງໃກ້ພັດລົມເດີ. ຍັງສະອາດສະອ້ານຄືເກົ່າເນາະເອີຍເນາະ. ໂດຍ. ບໍ່ ແມ່ນ ກໍຢາກມາຫາເລື້ອຍຢູ່ ຄັນແບບນີ້ໄດ໋ເນາະ ຄັນມາແລ້ວແບບ ເຮັດດອກນັ້ນກໍລະ. ຍັງບໍ່ທັນຢາກນັ່ງໃດນີ້ ຍັງຢາກຍ່າງເບິ່ງຢູ່ນີ້. ຍັງຍ່າງຢູ່ບໍ່? ຍ່າງເລີຍ. ຍ່າງເບິ່ງຢູ່ນະນີ້. ແມ່ນ ໂດຍ ບໍ່ ເພິ່ນມາຕິດອັນນັ້ນເນາະ. ໄປ ຍ່າງ ຍ່າງ ຍ່າງໄປລໍເບິ່ງກ່ອນ. ຍ່າງ ຍ່າງ ຍ່າງ. ໂອ້ ຈັກລົມຫຍັງແລ້ວ ລົມຟ້າລົມຝົນນີ້ແລ້ວ. ມາຢ້ຽມເບິ່ງ ເຮົາກໍບໍ່ໄດ້ມາແຕ່ດົນເນາະ. ໂດຍ ໂດຍ. ມາຢ້ຽມມາຢາມເບິ່ງກ່ອນ. ໜໍ່ໄມ້ຍັງບໍ່ໄດ້ງັດຢູ່ບໍ່? ແກງໜໍ່ໄມ້ສູ່ກິນເດີມື້ນີ້ເດີ. ແກງແລ້ວ. ແກງໜໍ່ໄມ້ສູ່ກິນເດີມື້ນີ້. ໂດຍ. ບໍ່ແກງດອກເດີ. ຮະ? ບໍ່ແກງດອກ. ເອົ້າ. ແກງ ແກງ ແກງແລ້ວ. ໜໍ່ໄມ້ກໍບໍ່ໄດ້ຍາກເນາະ. ແບບວ່າເອົາຢູ່ນີ້ໂລດນີ້ນະ. ໂອ້ ຄືມີທໍ່ຫ້ອງນ້ຳແລ້ວບໍ່ເອື້ອຍບັດນີ້? ແມ່ນ. ເຮັດຫ້ອງນ້ຳອີກບໍ່ນີ້? ໂດຍ. ໂອ້ ອັນນີ້ນຳກົ້ນແຊະມັນກະລະ. ຍັງບໍ່ພໍ. ສະແດງວ່າຢູ່ນີ້ກໍຍັງເປັນຄົວຄືເກົ່າຢູ່ເນາະ. ໂດຍ ເຮັດກິນຄືເກົ່າ. ຍັງເປັນຢູ່ ໂດຍ ໝ່ອງນີ້ນະ ຍັງເປັນໝ່ອງຄົວຢູ່ຄົວກິນຢູ່ ພີ່ນ້ອງເອີຍເນາະ. ແມ່ນ ໂດຍ. ຍັງໜຶ້ງເຂົ້າບໍ່ນະ? ໜຶ້ງເຂົ້າຖ້າບໍ່ເຊັນ. ໂອ້ ຄັກແລ້ວຊັ້ນເນາະ ຫິວເຂົ້າຢູ່ນີ້. ມີແຕ່ເຂົ້າຊື່ໆໃດ໋. ມີແຕ່ເຂົ້າ. ມີ ຂອງກິນກໍມີແລ້ວນີ້. ໃຊ່ລະ. ໂຕ ແກງໜໍ່ໄມ້ ຂອງມັກບໍ່ແຊນເດ້. ໂດຍ. ເນາະ. ໂດຍ. ຄັກ ໜໍ່ໄມ້ກໍບໍ່ຍາກດອກ ເອື້ອຍວຽງວ່າ. ແມ່ນ. ບໍ່ຍາກ ຄັນວ່າຢາກກິນອື່ນຕິເນາະ. ໂດຍ ຢາກກິນແນວອື່ນລະຍາກ ໜໍ່ໄມ້ລະບໍ່ຍາກ. ໜຶ້ງເຂົ້າ ມັນກໍບໍ່ໄດ້ ຝົນຕົກມັນກໍປຽກເນາະຢູ່ນີ້ເນາະ. ປຽກແນ່ນອນ. ໂດຍ ຈົນຊື້ເຕົາມານະ ມັນດັງບໍ່ພໍໄດ້. ດິນມັນປຽກ ມັນຊຸ່ມ ແລ້ວກໍມັນບໍ່ລຸກ ມັນດັງ. ຂອງກໍຍັງແໜ້ນຢູ່ນີ້ເນາະ ເພາະວ່າຫ້ອງເກັບເຄື່ອງນີ້ດີ. ແມ່ນ ຍັງແໜ້ນຢູ່ໃດ໋. ແຕ່ກ່ອນທາງເອື້ອຍເພິ່ນກໍນອນຢູ່ນີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ງູມາບໍ່? ງູບໍ່? ງູມາ. ຮະ? ເວລາລົມມາກໍພັດໄປເບິດ. ປີ້ນເບິດເນາະ. ແມ່ນ ນ້ອງເດືອນກໍນອນກັບໄກ່ ກັບໂຕໄກ່ ມື້ນັ້ນກໍໄດ້ ຝົນຕົກ. ກໍຢູ່ສູ້ຊົນຢູ່. ຄືປ່ຽນແປງໄປຫຼາຍແທ້ສະບັດນີ້ເນາະ. ໂດຍ ປ່ຽນ ທາງຜູ້ໃຫຍ່ເພິ່ນເລີຍຊວນປ່ຽນນະ. ແລ້ວກໍທາງບ່າວແສນພ້ອມ. ໃຫ້ອອກໄປນອກ ຜູ້ໃດຊິເວົ້າກັນກໍໄດ້. ເວົ້າກັນຕາກແດດກໍເນາະ. ແມ່ນໆ ເວົ້າກັນຢູ່ໃນ ມັນຮ້ອນ ມັນເປັນເຕົາເດ້. ໂດຍ. ເລື່ອງນ້ຳເລື່ອງໃນເດ້ ເອື້ອຍ ຍັງໃຊ້ໄດ້ຄືເກົ່າບໍ່? ໃຊ້ໄດ້ຄືເກົ່າ ປົກກະຕິ. ໂດຍ. ເນາະ ມັນຕ້ອງຢາກຖາມໄດ໋ເອື້ອຍ ເພາະວ່າໄດ້ຂຶ້ນມາດົນ ມັນຫຍັງກໍຕ້ອງຖາມເບິ່ງກ່ອນເດ້. ຖາມໂລດ ເນາະ ບໍ່ເປັນຫຍັງ ຖາມໂລດ ຖາມໄດ້. ນ້ຳໃນ ຟືນໄຟ. ໂດຍ. ໄຟເດ້. ໄຟກໍປົກກະຕິ. ເອົ້າ ແຕ່ກີ້ຄືວ່າໃຊ້ບໍ່ໄດ້ແຕ່ກີ້? ໃຊ້ບໍ່ໄດ້ ມັນອັນນັ້ນແຫຼະ ເອື້ອຍຈ່າຍເງິນເພີ່ມອີກ ເພິ່ນດຶງສາຍຕາຂ່າຍມາອີກ ເພາະວ່າ ເພິ່ນດຶງສາຍມາໃໝ່ບໍ່? ແມ່ນ ສາຍນ້ອຍ ເພິ່ນເວົ້ານະ ມັນກໍດຶງສາຍມາໃໝ່ໃຫ້ເອື້ອຍ ແລ້ວກໍໄດ້ແລ້ວ ດຽວນີ້ປົກກະຕິແລ້ວ. ໂອ້ ດຽວນີ້ນະປົກກະຕິແລ້ວ ດຽວນີ້ນະ. ແມ່ນ. ຢູ່ເຮືອນໃຜກໍໃຊ້ໄດ້ຄືເກົ່າບໍ່? ໄດ້ຄືເກົ່າ ໄດ້ເບິດ. ໃຜກໍແມ່ນແຕ່ເພີ່ມເງິນເບິດ. ເພີ່ມເງິນເບິດບໍ່? ແມ່ນ ທຸກຄົນ. ເພີ່ມເທົ່າໃດແຕ່ລະຄົນ? ອັນເຮືອນລະລ້ານປາຍ. ເຮືອນລະລ້ານປາຍ. ໂດຍ. ແຕ່ກີ້ນະ ເອື້ອຍວ່າຈັ່ງໃດກໍ ນັ່ງ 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 ນ້ອງເດືອນ ໄປນັ່ງໃກ້ອ້າຍລູກ ນັ່ງ. ແຕ່ກີ້ຄືວ່າເພີ່ມເທົ່າໃດກ່ອນແຕ່ກີ້? ແຕ່ກີ້ນະ ເພິ່ນເວົ້າວ່າເຮືອນລະ 5 ລ້ານເນາະ. ໂດຍ ເຮືອນລະ 5 ລ້ານເພີ່ມມາ. ເຮືອນໜຶ່ງບໍ່? ແມ່ນ ແລ້ວບັດນີ້ແຫຼະເພິ່ນລວມກັນໃໝ່ ແລ້ວເອື້ອຍທັນໄດ້ບອກນ້ອງ. ເພິ່ນເວົ້າກັນໃໝ່ຫຼາຍຄົນບໍ່? ແມ່ນ ຫຼາຍຄົນ ຫຼາຍຄົນມັນກໍບໍ່ໄດ້ເພີ່ມຫຼາຍເນາະ. ແມ່ນ ບໍ່ໄດ້ເພີ່ມຫຼາຍ. ແຕ່ວ່າໜ້ອຍຄົນມັນກໍໄດ້ເພີ່ມຫຼາຍ. ແມ່ນ ຕອນນັ້ນມັນມີແຕ່ແບບວ່າສາມສີ່ຫຼັງຄາເຮືອນ ແລ້ວເພິ່ນຈະເອົາເຮືອນລະ 5 ລ້ານ. ແລ້ວອັນນີ້ຫັ້ນ ທຸກຄົນເລີຍໃນບ້ານນ້ອຍນີ້ກໍອອກກັນເບິດ. ກໍເລີຍວ່າເຮືອນລະລ້ານປາຍ. ໂອ້. ເພາະວ່າເຮືອນໃດກໍໃຊ້ບໍ່ໄດ້ເບິດຫັ້ນນະເນາະ. ເຮືອນໃດກໍແບບວ່າໄຟບໍ່ແຮງເບິດເລີຍ. ອັນນີ້ໃຊ້ໄດ້ປົກກະຕິແລ້ວເນາະ. ແມ່ນ ທຳມະດາປົກກະຕິ ດຽວນີ້ນະ ໄດ້ ໄດ້ເບິດ ຕູ້ຢອກຕູ້ເຢັນໄດ້ເບິດ. ອັນ ໃຜໃຊ້ຢູ່ນີ້? ເຮືອນນາງນົງບໍ່? ບໍ່ມີໃຜຢູ່ ເຂົາເຈົ້ານອນນາ. ຄືເປີດໄຟຢູ່? ເປີດໄວ້ຊື່ໆ. ເປີດໄວ້ຊື່ໆ ໂດຍ. ນ້ອງນົງ. ສະຫຼຸບແລ້ວເຮືອນນີ້ເປັນຂອງນ້ອງນົງບໍ່? ໂດຍ. ເຮືອນນີ້. ແມ່ນ ນ້ອງນົງ ນ້ອງແໜນຳກັນນັ້ນແຫຼະ ພໍ່ແມ່ນຳກັນ ຫຼືວ່າແນວໃດ. ເພາະວ່າຫຼັງຈາກທີ່ວ່າເຮົາ ນັ້ນນະ ກໍບໍ່ໄດ້ຂຶ້ນມາຖາມເລີຍນະ ພີ່ນ້ອງ. ໂດຍ ມັນກະ ແຕ່ນ້ອງໆກໍຍັງບໍ່ໄດ້ມາແຕ່ເຮັດງານ ມັນຫຼາຍຢ່າງຫຼາຍແນວນະ ເຮົາກໍເລີຍບໍ່ຢາກເວົ້າເນາະ ມັນ ໂດຍ ຊັບຊ້ອນຫຼາຍຢ່າງຫຼາຍແນວ ກໍເລີຍວ່າເອົາເພິ່ນ ແລ້ວແຕ່ເພິ່ນຊິຄຸຍກັນ ເປັນເຮືອນໃຜກໍແລ້ວແຕ່ເພິ່ນເນາະ. ໂດຍ ແມ່ນ ເພາະວ່າເພິ່ນກໍເຮັດໃຫ້ເດ້. ໂດຍ ໃຜຊິຢູ່ໃຜຊິໄປກໍແລ້ວແຕ່ເພິ່ນ. ໂດຍ ແມ່ນ ເພິ່ນຄຸຍກັນເອົາເອງເນາະ. ໂດຍ ໂດຍ ເຮືອນໃຜກໍຢູ່ນຳກັນນັ້ນແຫຼະເນາະ. ໂດຍ ຢູ່ນຳກັນ ເປັນພີ່ນ້ອງດຽວກັນຢູ່ເດ້. ໂດຍ ແຕ່ກໍຊິຍັງຊິໄປເບິ່ນໆໃຫ້ FC ເບິ່ງຢູ່ ຈັ່ງວ່າ ໂດຍ ໂອ້ຍ ຂຶ້ນມາແລ້ວກໍບໍ່ຖ່າຍເບິ່ງແດ່ວ່າຊັ້ນນະ ກໍມີເດ້ເນາະ. ໂດຍ ປາໂທ້ ເປັນຈັ່ງໃດນ້ອງເດືອນ ເອື້ອຍວຽງ ໂດຍ ຄືປ່ຽນແປງໄປຫຼາຍແທ້ ເວົ້າສູ່ຟັງແດ່ກວ່າເນາະ. ເກີດຫຍັງຂຶ້ນອັນນີ້? ກໍບໍ່ໄດ້ເກີດຫຍັງ. ບໍ່ໄດ້ເກີດຫຍັງບໍ່? ບໍ່ ມາເຫັນຊີ້ກໍດີໃຈນຳໄດ໋ເນາະ ພີ່ນ້ອງ ໂດຍ ທີ່ວ່າມາເຫັນມັນກໍມີການປ່ຽນແປງ ແມ່ນ ຫຼືວ່າມີການພັດທະນາໄປ ເຮົາກໍ ຊີວິດທີ່ດີຂຶ້ນເນາະ ມີຊີວິດທີ່ດີ ເຮົາກໍດີໃຈນຳເນາະ. ໂດຍ ໄຟລຸມໄຟລານກໍ ໂດຍ ອັດຮຽບຮ້ອຍເນາະ. ແມ່ນ. ແບບໃດ ແບບວ່າອັນເລື່ອງໄຟລຸມໄຟລານນີ້ ແບບເງິນເຮົາເອງບໍ່ ຫຼືວ່າແບບເງິນທີ່ວ່າເຮົາໄປຫາເງິນທຳງານທຳຫຍັງນະບໍ່ ມາຕິດນີ້? ເງິນທຳງານກະບໍ່ພໍແລ້ວເນາະ ກະມີຜູ້ຫຼັກຜູ້ໃຫຍ່ເພິ່ນແດ່ ຊ່ອຍເຂົ້າມາ. ໂດຍ. ມີຜູ້ໃຫຍ່ ແມ່ນ ເພິ່ນຊ່ອຍເຂົ້າມາເນາະ. ໂດຍ ໂອ້ ແລ້ວຕິດໄຟລານໃຫ້ຊີ້ບໍ່? ແມ່ນ. ໂອ້ ເບິດນີ້ເທົ່າໃດນີ້ ທັງເບິດນີ້? 25 ລ້ານ. 25 ລ້ານ. ໂດຍ. ປາດໂທ້ 25 ລ້ານ ພີ່ນ້ອງເອີຍເນາະ. ແມ່ນ ເອື້ອຍກໍ ໂອ້ ໂອ້ ພາຍໜັກເຕີບ. ຮະ? ພາຍໜັກເຕີບ. ພາຍໜັກເຕີບ. ແມ່ນ ພາຍເງິນ ເອົາໃຫ້ເພິ່ນເບິດແລ້ວບັດນີ້ນະ. ແຕ່ກີ້ໜັກບໍ່ແຕ່ກີ້? ໜັກ. ເບົາແລ້ວບັດນີ້. ເບົາແລ້ວ. ເອົາ ວ່າແສນພາຍຊ່ອຍກໍໄດ້ບັດນີ້. ແປເດ້ນີ້ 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 ແຕ່ກີ້ ໂອ້ຍ ມັນແປແຮງແລ້ວເດນີ້ເນາະ. ເບິດແລ້ວ ເອື້ອຍກໍໄດ້ ບໍ່ມີແນວໃຫ້ແລ້ວ. ໂອ້ຍເນາະ. ໂດຍ. ແບບວ່າຜູ້ຫຼັກຜູ້ໃຫຍ່ ແບບເພິ່ນຊ່ອຍມາໂດຍຕົງຊີ້ບໍ່ເອື້ອຍ? ແມ່ນ ໂດຍ. ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເອື້ອຍກະ ໂອ້ຍ ເຮັດເອງເຮັດກໍບໍ່ໄດ້ແລ້ວນ້ອງເອີຍ ມັນແພງ. ໂອ້ 25 ລ້ານເນາະ. ແມ່ນ. ແມ່ນທັງນອກທັງໃນເນາະ. ຕິດໄຟໃຫ້ພ້ອມຊີ້ບໍ່? ໂດຍ ຕິດໄຟໃຫ້ພ້ອມ. ຊ່າງຢູ່ໃສເພິ່ນມາເຮັດໃຫ້? ຊ່າງເພິ່ນກະມາແຕ່ອັນນັ້ນພຸ້ນແຫຼະ ຫຍັງເກາະ ວິລະ ວິລະພຸ້ນເດ້. ມາແຕ່ວິລະເນາະ. ແມ່ນ. ຈັກມື້ແລ້ວເພິ່ນຕິດນີ້? ແຄ່ສີ່ຫ້າມື້ເນາະ ຫ້າມື້ ເພິ່ນກໍແລ້ວເລີຍ. ອໍ ເພິ່ນມືອາຊີບ ຫ້າມື້ ຖືວ່າຫ້າມື້ໄວຢູ່ເນາະ. ແມ່ນ. ຖ້າເງິນພໍລະໄວ ພີ່ນ້ອງເອີຍເນາະ. ແມ່ນ ເງິນພໍລະໄວ. ໂດຍ ຖ້າເງິນບໍ່ພໍນະ ຫ່ວຍເນາະ. ພໍ ເງິນບໍ່ພໍເດ້. ຖ້າເງິນບໍ່ພໍລະແມ່ນ ບ່າວແຊນກໍປ່ຽນໄປໄດ້ ຫຼໍ່ກວ່າເກົ່າ. ອັນນີ້ແລ້ວບາດນີ້ ຫຼໍ່ແບບໃດ ມີແຕ່ຊິເຖົ້າໄປແລ້ວບາດນີ້ເນາະ. ບໍ່ປ່ຽນເນາະ ມີແຕ່ຊິເຖົ້າ ເຖົ້າໄດ້ເອີຍ ມີແຕ່ ແບບວ່າບໍ່ໄດ້ ມີແຕ່ເອື້ອຍນັ້ນປ່ຽນ. ບໍ່ ແບບ ເອື້ອຍກໍເຖົ້າ ແບບມີນ້ຳມີນວນ ແບບຜູ້ງາມຄືເກົ່າເດນີ້ນະເນາະ. ນະ ແຕ່ກ່ອນນະຂີ່ລົດຈັກ ແມ່ນ ຄືເຈ້ຄືຫຍັງໄປໄດ້ເດນະ. ແຕ່ກ່ອນນະຂີ່ລົດຈັກກໍແບບໜ້າດຳໜ້າແດງຫັ້ນນະ ນີ້ມັນຊິມີແອ ມັນມີສີຕີນເດ້. ໂອ້ຍ ມັນກໍຫຼໍ່ຂຶ້ນນະ. ແອກໍເຢັນແຕ່ໃນລົດນັ້ນແຫຼະ ບັດອອກມານອກກໍຮ້ອນຄືເກົ່າ. ໂອ້ຍ ເນາະ ທີ່ວ່າແລ້ວກໍພີ່ນ້ອງເອີຍ ຫຼາຍຢ່າງຫຼາຍແນວເນາະ. ໂດຍ. ຊິເວົ້າມາແລ້ວກະສູ້ຊົນພໍໃຜພໍມັນເນາະ. ໂດຍ ແມ່ນເນາະ. ນ້ອງເດືອນກໍບໍ່ໄດ້ຢູ່ໄປຕະຫຼອດ ເພິ່ນກໍໄດ້. ກຳລັງມາຢູ່ ຢູ່ນີ້ບໍ່ ມາດົນນະບໍ່ເຈົ້າ? ໂດຍ ມາໄດ້ອາທິດປາຍແລ້ວ. ໄດ້ອາທິດປາຍແລ້ວ. ອໍ ແຕ່ໃຊ້ຕິດເພດານນີ້ແຫຼະເນາະ. ມາໄດ້ອາທິດປາຍແລ້ວເນາະ. ແມ່ນ. ຍັງຊິໄປອີກຢູ່ບໍ່? ຍັງເທື່ອ. ຍັງບໍ່ໄດ້ໄປເທື່ອ ຍັງບໍ່ຮູ້ເນາະ. ຄິດເບິ່ງກ່ອນເນາະ. ແມ່ນ ຄິດເບິ່ງກ່ອນ ເພາະວ່າແຖວຍາມນີ້ມັນມີເຂົາເຈົ້າຈ້າງດຳນານະ. ເອື້ອຍກະ ເອື້ອຍຢູ່ແລ້ວເພິ່ນກະໄປຫັ້ນນະ ແລ້ວກະປ່ຽນກັນ ລາງເທື່ອກະໄປເບິດສອງ. ອໍ ແບບວ່າແຕ່ໂຊກະລ້ຽງງົວ ເອື້ອຍມີງົວແລ້ວ ແຕ່ຊິນຢູ່ນຳແມ່ຕູ້. ໂອ້ ເພິ່ນເມືອຢູ່ແມ່ຕູ້ ມື້ເຊົ້ານີ້ ເອື້ອຍຄິດວ່າຊິໄປດຳນາ ແລ້ວບັດນີ້ຊ່າງມາແລ້ວ ເອື້ອຍກໍເລີຍບໍ່ໄດ້ໄປຫັ້ນນະ. ໄປຝາກແມ່ຕູ້. ແຕ່ຊິນເພິ່ນເມືອຢູ່ນຳແມ່ຕູ້ເນາະ. ແມ່ນ. ເອໂຊ ແ ແຕ່ໂຊຢູ່ ແຕ່ໂຊນີ້ຢູ່ເຮືອນເນາະ. ລ້ຽງງົວ ມີງົວລ້ຽງແລ້ວນີ້. ລ້ຽງງົວແລ້ວໃດ໋. ໂອ້ ພັດທະນາ ຖືວ່າພັດທະນາໄປຫຼາຍຢູ່ເນາະ. ໂດຍ ລ້ຽງງົວ. ຄັກແລ້ວຊັ້ນເນາະ. ຈັກໂຕເອື້ອຍງົວ? ສາມ. ງົວສາມໂຕ. ໂດຍ. ງົວສາມໂຕ. ແມ່ນ ເອົາມາ ຄືວ່າລ້ຽງ ລ້ຽງຫາ ລ້ຽງປ່ອຍໃນໂຄກໃນປ່າ? ບໍ່ໄດ້ປ່ອຍ ແລ້ວຜູກ ແລ້ວກໍປ່ອຍ ກໍປ່ອຍກໍໄປນຳຫັ້ນນະ ບໍ່ໄດ້. ເຮົາ ແມ່ນ ເລາະໄປນຳ ເລາະໄປນຳ ຍ່າງໄປນຳງົວ ຍ່າງໄປນຳງົວ ລ້ຽງງົວ ໄປລ້ຽງງົວເນາະ. ໂດຍ ລ້ຽງງົວ. ຄືວ່າລະຢາກກິນເຂົ້າກິນນ້ຳເນາະ ເຮົາຕ້ອງໄປນຳ. ແມ່ນໆ. ເອົາແບບວ່າ ເອົາມາກ່ອນຫັ້ນນະ ງົວ ເງິນຍັງບໍ່ໄດ້ຖອກເພິ່ນ ແຕ່ແບບວ່າເອົາມາກ່ອນເລີຍ. ເອົາມາລ້ຽງ ຮັບລ້ຽງ ແລ້ວວ່າເພິ່ນເວົ້າວ່າ ເຮົາລ້ຽງເອົາລູກຊິບໍ່? ລ້ຽງເອົາລູກ ແລ້ວກໍແບບວ່າ ແມ່ສົ່ງຄືນ ແມ່ສົ່ງຄືນ ແລ້ວຄັນວ່າຢາກຊື້ເພິ່ນກໍຂາຍເລີຍ. ຄັນຢາກຊື້ເພິ່ນກໍຂາຍເລີຍ ລົມກັນແລ້ວເລື່ອງນີ້ນະ. ຫຼາຍປານໃດງົວ ຄັນວ່າເຮົາຊິຊື້? 10 ປາຍລ້ານ ສາມໂຕ ມີແຕ່ໂຕແມ່ເບິດ. 10 ປາຍລ້ານ ແລ້ວກໍລົມກັນແລ້ວເລື່ອງນີ້ ແຕ່ກໍເອື້ອຍຍັງແບບວ່າງົບບໍ່ພໍນະ ທາງຜູ້ຫຼັກຜູ້ໃຫຍ່ເພິ່ນເອົາໃຫ້ ກໍນ້ອງເດືອນວ່າຊິຕົກແຕ່ງເຮືອນກ່ອນ ຢາກໄດ້ເຮືອນງາມຫັ້ນນະ. ແບບວ່າຊີວິດມັນປ່ຽນໄປແລ້ວ ແຕ່ເກີດມາກໍບໍ່ເຄີຍໄດ້ແບບນີ້ຫັ້ນນະ. ນ້ອງກໍເລີຍວ່າ ລູກວ່າຈັ່ງຊັ້ນແຫຼະ ເອື້ອຍກໍພ້ອມໃສ່ເພດານ ແຕ່ງົວໄວ້ຕອນທີຫຼັງ. ເວລາຕິດແອໄດ້ບັດນີ້ເນາະ. ແມ່ນ ກິນໄດ້ຈ້ອຍໄດ້ບັດນີ້ວ່າ. ລະວັງໜາວເດີ. ບໍ່ໄດ້ໃຈຮ້ອນ ບໍ່ມີດອກ ບໍ່ມີດອກ ບໍ່ມີດອກນ້ອງ. ເນາະ ຕິດແອໜາວໄດ້ບັດ ເອົ້າ ບໍ່ຄືເພິ່ນເປີດພັດລົມນະເນາະ. ໜາວຄືເຢັນແທ້. ບໍ່ແຊນຍັງອາຍແລ້ວບາດນີ້. ເຮືອນບໍ່ແຊນປວກກິນຢູ່ຊິເບິດແຫຼະ ມັນມາທີ່ຜູ້ຕິດພັດລົມໄຟຫຼາຍພຸ້ນແຫຼະບາດນີ້. ໂອ້ຍ ບໍ່ແຊນຍັງບໍ່ທັນໄດ້ມີເພດານຫັ້ນບໍ່? ບໍ່ມີແຫຼະ ມີແຕ່ມອດເນາະ ກິນເນາະ. ຢ່າວ່ານ້ອງເອີຍ. ຂໍໃຫ້ໄດ້ ກໍດີແລ້ວລະເອື້ອຍເນາະ. ໂດຍ ທາງເອື້ອຍເພິ່ນມີຊີວິດທີ່ດີຂຶ້ນ. ແມ່ນ ໂດຍ ດີໃຈນຳ ເອື້ອຍກໍດີໃຈ. ເພາະວ່າເວົ້າເພດານມັນກະ ຄັນເຮົາຕິດແລ້ວມັນກະຊິບໍ່ຮ້ອນເນາະ. ແມ່ນ ມັນກະຊິບໍ່ຮ້ອນປານໃດ ແລ້ວກໍມັນເຮັດໃຫ້ງາມແດ່ເນາະ. ເພາະວ່າເຮືອນເຮົາມັນງາມຢູ່ແລ້ວເນາະ. ເຮືອນເຮົານະ ເຮືອນນະງາມຢູ່ແລ້ວ ບັດນີ້ຕົກແຕ່ງເພີ່ມເຕີມ ໃຫ້ງາມ. ແມ່ນ ເຮືອນເຮົາງາມຢູ່ແລ້ວ. ຖ້າເອົາອັນຕາຂ່າຍນັ້ນອອກໃຫ້ງາມເດີ. ແມ່ນ ເອົານັ້ນອອກໃຫ້ງາມ. ໂດຍ. ບໍ່ ຄັນວ່າເອື້ອຍບໍ່ຢາກອ້ອມແບບຊີ້ນະ ເຮົາຕ້ອງອ້ອມຂອບຂ້າງຮົ້ວນີ້ ແລ້ວມັນຊິເຂົ້າມາບໍ່ໄດ້. ຖ້າອ້ອມແບບຊີ້ນະ ໂດຍ ມັນຂີ້ຮ້າຍ. ມັນກະກັນໄດ້ຢູ່. ໂດຍ. ເປັນອັນເລື່ອງແບ້ເລື່ອງຫຍັງອັນນັ້ນເນາະ. ໂດຍ. ມັນກະກັນໄດ້ ແຕ່ວ່າ ໂດຍ ແຕ່ວ່າບັດສົມມຸດວ່າເຮົາບໍ່ເຮັດອ້ອມແບບຊີ້ ບັດມັນຈະມີແນວມາຂຶ້ນມາບັດນີ້ເນາະ. ແມ່ນ ໂຕແບ້ໂຕຫຍັງຫັ້ນນະ ຂຶ້ນມາ. ເພາະວ່າອີກຢ່າງເຮືອນເຮົາກໍໃກ້ ໂດຍ ທາງຊີ້ຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ຫຍັງມາມັນກະແລ່ນຂຶ້ນໄປ ມັນກະເປື້ອນເນາະ. ແມ່ນ ມັນກະເປື້ອນ ຂຶ້ນໄປນອນໄປຫຍັງຫັ້ນນະ. ຖ້າເຮົາບໍ່ເຮັດແບບຊີ້ບັດບໍ່ໄດ້ ບໍ່ໄດ້ເນາະ. ກໍຊື້ຕາຂ່າຍໄດ້ມາອ້ອມນີ້ ເບິດປະມານເທົ່າໃດນີ້ ປະມານ ອ້ອມຮົ້ວນີ້ບໍ່? ເງິນເບິດແລ້ວເນາະ. ອ້ອມນີ້ບໍ່? ປະມານໄລ່ເບິ່ງກະຈັກກໍ່? ເງິນເບິດເຈັດ ໂອ້ຍ ກໍ່ໜຶ່ງ 20 ແມັດເນາະ. ຫຼາຍເຕີບຢູ່ເດ້. ປະມານນີ້ ມັນຈະ ເບິດຫຼາຍກໍ່ເຕີບ. ຫຼາຍກໍ່ເຕີບຢູ່ ປະມານ 10 ບໍ່ 10 ຫຼືວ່າ 8 ນີ້ແຫຼະເນາະ. ປະມານ 5 ລ້ານບໍ່? ຮະ? ເປັນເງິນນະປະມານ 5 ລ້ານບໍ່? ຈັ່ງວ່າກໍ່ໜຶ່ງກະ ມັນກະຕົກຢູ່ເທົ່າໃດ 700,000 ປາຍໄດ້ເອີຍ ຄັນວ່າ 700,000 ປາຍກໍ່ໜຶ່ງ. ບໍ່ຮອດແລ້ວເນາະ. ຮະ? 2-3 ລ້ານກໍພໍບໍ່ເນາະ? ຄູນເບິ່ງ ບໍ່ໃຊ່ໃຫ້ຄູນ ອັນນີ້ໄລ່ຄ່າວໆເບິ່ງເນາະ. ສົມມຸດວ່າເຮົາໄລ່ເອົາຕາຂ່າຍເອົາຕາໜ່າງມາ ແອ້ມທັງຮົ້ວທັງນອກນະຊິງາມ. ໂດຍ ແມ່ນ. ແຕ່ເຮັດຮົ້ວອ້ອມໄວ້ແລ້ວບັດນີ້ເນາະເອີຍເນາະ. ໂດຍ ເຮັດແລ້ວໃດ໋ ເອີຍ ເຮັດແລ້ວ. ໂດຍ ເພາະວ່າມີແບ້ມີຫຍັງ ມີໂຕງົວອີ່ຫຍັງຫັ້ນນະ. ເອື້ອຍກໍປູກກ້ວຍອີ່ຫຍັງຫັ້ນນະ. ແມ່ນ ແລ້ວເອື້ອຍກໍເຮັດແລ້ວ. ຄັກແລ້ວບັດນີ້ເອີຍເນາະ. ໂດຍ. ມາກະແນ່ເຫັນແບບນີ້ພີ່ນ້ອງເອີຍເນາະ. ໂດຍ ເຫັນຮົ້ວອ້ອມແລ້ວ ເຮັດແບບນີ້ແຫຼະ ເຮັດທຳມະດາບ້ານເຮົາຫັ້ນແຫຼະເນາະ. ກໍບໍ່ມີ ຢູ່ແບບບ້ານໆເຮົານີ້ແຫຼະເນາະ. ໂດຍ ເອົາໄມ້ສັງໄພອີ່ຫຍັງນີ້ແຫຼະ ກໍໄດ້ຊື້ເພິ່ນ ເອື້ອຍບໍ່ມີໃດ໋. ຊື້ເພິ່ນ. ລຳໜຶ່ງເທົ່າໃດຊື້? ລຳໜຶ່ງ 5,000. 5,000 ແມ່ນເນາະ. ໂດຍ ເອື້ອຍເອົາ 15 ລຳ. ຕໍ່ເຕີມເຮືອນກະບັດນີ້ເພດານຕິດແລ້ວເນາະ ແລ້ວກະກັນເປື້ອນນີ້ແຫຼະ ຍັງບໍ່ທັນໄດ້ເທ. ແມ່ນ. ກັນເປື້ອນ ກັນເທ ອັນນີ້ໜ້ານີ້ຄັກແຮງອີ່ຫຼີ. ກັນເປື້ອນ ໜ້າຫົວຄັນໄດເລີຍເນາະ. ແມ່ນ. ເທມາພີ້ເລີຍນີ້. ແມ່ນ ເທມາເລີຍ. ຄືໃຫ້ມັນບິດສາຍຄາໜ້ອຍໜຶ່ງ. ໂດຍ. ຄືວ່າໃຈເຄີຍເວົ້າແລ້ວ ເຮົາກະ ໂດຍ ເຮັດໃຫ້ເດ້ ກໍຕໍ່ເຕີມເອົາ ຢາກໄດ້ງາມ ຊິໄດ້ກໍຕໍ່ເຕີມເອົາ. ໂດຍ ເຕີມເອົາເນາະ. ແມ່ນ ໂດຍ ຄືຜູ້ໃຫຍ່ເພິ່ນເຫັນເພິ່ນກໍດີໃຈເດ້. ແມ່ນ ຖ້າວ່າເຮົາມາເຫັນແລ້ວມີການປ່ຽນແປງໄປ ໂດຍ ແນວໃດ ໂດຍ ມີແບບວ່າຕໍ່ເຕີມໄປຫັ້ນແຫຼະ ກໍ ໂດຍ ຖືວ່າ ທີ່ດີຂຶ້ນກວ່າເກົ່າເນາະ. ມັນກໍພູມໃຈ. ແມ່ນ ໂດຍ ໃຫ້ກວ່າແບບວ່າ ໂດນໆມາຢ້ຽມແຫຼະ ມີເລື່ອງລາວນັ້ນນີ້ບໍ່ດີແຫຼະ ປ້າໂທ້ ບໍ່ຄັກປານໃດວ່າຊະ. ໂດຍ ບໍ່ຢາກໃຫ້ເປັນອີກບັດນະ. ໂດຍ ນ້ອງເດືອນຫ້າກະ ໂດຍ ໄດ້ຢູ່ເງິນຫັ້ນນະ ແບບພໍສູ່ຢູ່ສູ່ກິນເນາະ. ກະມີຜູ້ໃຫຍ່ ທີ່ຜ່ານມາກະ ແມ່ນ ເຮົາກະບໍ່ໄດ້ ຕັ້ງແຕ່ເຮືອນແລ້ວເນາະ ກະພາກັນສູ້ຊົນໄປຕະຫຼອດເລີຍ. ແມ່ນ ຕັ້ງແຕ່ ໂດຍ ເຮືອນຊານແລ້ວ. ໂດຍ ປ່ຽນກັນເພິ່ນກະເນາະ ຕາມທີ່ເຮົາເຫັນ. ປ່ຽນກັນໄປ. ຊ່ວງໜຶ່ງກະ ໂດຍ ທາງ ແມ່ໄປ ເອີຍ ໄປເນາະ. ແມ່ນ ແລ້ວກະ ໂດຍ ມື້ນີ້ນ້ອງເດືອນ ນ້ອງເດືອນໄປໄທບໍ່ ຄືໄປວຽງ? ໄປວຽງ. ໄປວຽງ. ອໍ ໄປເຮັດວຽກຫຍັງຢູ່ວຽງ? ເຮັດວຽກບ້ານ. ເປັນແມ່ບ້ານເພິ່ນ. ເປັນແມ່ບ້ານເນາະ. ໂດຍ ອະນາໄມເຮືອນຊານຊີ້ລະເນາະ. ອໍ ເອື້ອຍເດ້ຊະ? ເອື້ອຍຄືກັນ. ກັນບໍ່? ແມ່ນ. ເດືອນໜຶ່ງເພິ່ນໃຫ້ເທົ່າໃດ? ເປັນວັນບໍ່? ເປັນເດືອນ. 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 ເດືອນລະຈັກລ້ານເພິ່ນໃຫ້? ໂອ້ຍ ບໍ່ໄດ້ຫຼາຍເນາະ ເກັບໂຮມຫັ້ນແຫຼະ. ເດືອນໜຶ່ງ ພໍໄດ້ໃຊ້ຈ່າຍນະເນາະ. ແມ່ນ ພໍໄດ້ໃຊ້ຈ່າຍ. ພໍໄດ້ໃຊ້ຈ່າຍ. ເອື້ອຍກໍເປັນແມ່ຄົວນຳ ແລ້ວກໍສ່ວນຫຼາຍເປັນແມ່ຄົວ ເອື້ອຍ ພໍໄດ້ໃຊ້ຈ່າຍ ແມ່ບ້ານນະ. ຫຼືວ່າແບບ ໂດຍ ຄັນວ່າຊິເຮັດຫຍັງທີ່ນີ້ກໍບໍ່ໄດ້ອີກເດ້. ແມ່ນ ແຕ່ວ່າໄປຫາເງິນວ່າຊີ້ນະ. ໂດຍ ໂດຍ ຍາກອີກເດ້. ພໍໄດ້ໃຊ້ຈ່າຍ ພໍໄດ້ຊື້ເຂົ້າຊື້ນ້ຳຫັ້ນນະ. ແຕ່ວ່າຊິໄປເຮັດກ່ຽວກັບເຮືອນກັບຊານນັ້ນນີ້ກະ ບໍ່ໄດ້. ໂອ້ ມັນ ເພາະແບບວ່າເຮົາບໍ່ຂາດມື້ຫັ້ນນະເນາະ. ພໍໄດ້ກິນນຳໝູ່ຫັ້ນນະ ໝູ່ໄດ້ກິນເຮົາກໍໄດ້ກິນ ເພາະວ່າເຮົາບໍ່ມີໄຮ່ນາຕາກ້າຢູ່ແລ້ວ. ໄມ້ຂ້ອຍບໍ່ໄດ້ຜິດເລີຍບໍ່? ບໍ່ໄດ້ ບໍ່ຢູ່ຫວາ? ບໍ່ໄດ້ປິດ. ຮຽບຮ້ອຍບໍ່? ບໍ່. ຕະກີ້ວ່າຄຸຍກັນໄປ ມີສຽງແມ່ງເດ້ຂ້ອຍ. ເຂົ້າສຸດແລ້ວເນາະ. ຮະ? ເຂົ້າສຸດແລ້ວ. ໂອ້ ລົ້ມລົງກະໝ່ອງເລີຍ. ມ່ວນເກົ່າກໍບໍ່ຄືເນາະ. ໂອ້ຍ ມ່ວນເກົ່າບໍ່ຄືແຫຼະພີ່ນ້ອງເອີຍເນາະ. ໂດຍ ໄປຊະ ມີແຕ່ໄປໄດ້ເຄິ່ງທາງແລ້ວບໍ່ ເຮົາມີແຕ່ຊິຈົບໄວ້ຊະກ່ອນແຫຼະ. ດຽວຊິມີແນວຖາມຫຼາຍຢ່າງຫຼາຍແນວຢູ່ ຍັງບໍ່ທັນໄດ້ເບິດຢູ່ນີ້. ໂອ້ຍ ມັນຫຼາຍຢ່າງຢູ່ເດ້ ເພາະວ່າມາໂດນໆມາເທື່ອໜຶ່ງ ໂດຍ ມັນຖາມຫຼາຍເດ້. ໂດຍ ໂດຍ ຖາມໂດຍ ບໍ່ເປັນຫຍັງເນາະ. ຈົບໄວ້ຊ່ຳນີ້ກ່ອນພີ່ນ້ອງເອີຍເນາະ. ຕິດຕາມໃນຄລິບຕໍ່ໄປ. ໂດຍ ເນາະ. ທາງເຮົາກໍ ໂອ້ ເອົາ ບໍ່ມີຫຍັງມາຕ້ອນໄດ້ເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເຫັນໜ້າ ບໍ່ມີຫຍັງໃດ ດີໃຈແລ້ວ ມາກິນແກງໜໍ່ໄມ້ນຳແລ້ວ ບໍ່ມີຫຍັງ ບໍ່ເປັນຫຍັງເນາະ. ເອົາຂອງມາຝາກ. ແມ່ນ ໂດຍ ບໍ່ເປັນຫຍັງ ເຫັນໜ້າບ່າວແຊນແລ້ວກໍເຫັນໜ້າແບບວ່າທີມງານ ກະດີໃຈແລ້ວວ່າຊີວິດເອື້ອຍກະປ່ຽນໄປຫຼາຍນ້ອງເອີຍ. ຊ່ຳແບບວ່າເກີດໃໝ່ຫັ້ນນະ. ຖ້າບໍ່ມີພວກນ້ອງເອື້ອຍກະຄືຊິບໍ່ມີມື້ນີ້ ເນາະ. ແຕ່ກ່ອນກະ ໂອ້ ເຫັນກັນ ມື້ກ່ອນແນ່ ເອື້ອຍບໍ່ໄດ້ເປັນແບບນີ້ເລີຍ. ຢາກໃຫ້ບ່າວມາເຫັນຕອນນັ້ນເນາະ ເນາະບ່າວແຊນ. ໂດຍ ເຮັດທັງອັນນີ້ກໍເຮັດແຕ່ໃນຄລິບເດີ. ແມ່ນ ກາງລົມຕາກແດດຕາກລົມບ່າວແຊນ. ປີຊືນບໍ່ ໄດ້ຈັກປີໄດ້ເອື້ອຍ ເຮົາເຮັດເຮືອນແລ້ວ? ເອື້ອຍ ຈຸດແລກເອື້ອຍຢູ່ໃນກະທ່ອມໃນກະຕູບຢູ່ນີ້ເນາະ 2023 ເນາະ. 2023 24 25 24 ລາວຂຶ້ນເຮືອນ 25 2 ປີບໍ່? 2 ປີ 2 ປີປາຍເນາະ. ຄັນເບິດປີນີ້ ປີກາຍນີ້ ປີກາຍນີ້ວ່າຊັ້ນກໍບໍ່ໄດ້ມາ ບໍ່ໄດ້ແລ້ວເນາະ. ໂດຍ ປີກ່ອນພຸ້ນເນາະ. ໂດຍ ທີ່ວ່າເຮົາມາ ແມ່ນ 2024 ແລ້ວຂຶ້ນເຮືອນເນາະ. 2023 ແລ້ວນ້ອງເອື້ອຍມາຢູ່ນີ້ຫັ້ນລະ 2023 ເດືອນ 7 ແລ້ວກະບ່າວແຊນກໍມາຕະຫຼອດ ທີມງານກໍຫຼາຍໆຄົນ ທີມບ່າວຕຽງແດ່ກໍມາຕະຫຼອດແຫຼະ. ຈົນເອື້ອຍ ແຕ່ວ່າທາງມານີ້ກໍບໍ່ຍາກປານໃດນີ້. ແມ່ນ ເພິ່ນເຮັດໃໝ່ເວີ້ຍ. ແມ່ນ ເພິ່ນເຮັດໃໝ່. ແຕ່ວ່າ ໂອ້ ອັນມາເຫັນໝ່ອງອັນວ່າຫາມລົດນັ້ນໂລດ ປ້າໂທ້ວ່າ ມາບັດນີ້ຄືຊິບໍ່ໄດ້ຫາມແລ້ວ ບໍ່ ປ່ຽນໄປແລ້ວ ບໍ່ໄດ້ຫາມລົດ ບໍ່ໄດ້ຫາມລົດແລ້ວບັດນີ້ເນາະ. ໂດຍ ໂດຍ ບ່າວແຊນກໍສູ້ຊົນມານຳເອື້ອຍຕະຫຼອດໄດ໋. ໂດຍ ໂອ້ຍ ມາທາງນີ້ບໍ່ໄດ້ກໍໂຄ້ງມາທາງນັ້ນ ແມ່ນ ລຸຍນ້ຳລຸຍທ່າມາ ມາທາງນີ້ບໍ່ໄດ້ກໍມາທາງນັ້ນ ບໍ່ຮູ້ທາງກໍຈົນຮູ້. ເອື້ອຍກໍຂອບໃຈເພິ່ນຫຼາຍໆເດີ ຂອບໃຈບ່າວແຊນຫຼາຍໆ. ໂດຍ ຂໍໃຫ້ບ່າວແຊນລ່ຳລວຍຕໍ່ໄປເດີ ແລະກໍຄອບຄົວຢູ່ດີມີແຮງ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ແມ່ນ ລາວມັກຖືກເລກໄປ ອວຍພອນໃຫ້ລາວຖືກເລກ. ໂອ້ຍ ຂ້ອຍຄືບໍ່ໄດ້ຊື້ເລກກະ. ເອີຍ ເວົ້າເຜື່ອໄວ້ນະເນາະ ເຜື່ອລາວອວຍພອນໃຫ້ຊື້ກໍມີ. ເອົາ ໂອ້ຍ ໃຫ້ຖືກເລກເດີ ໃຫ້ຖືກເລກຫົກໂຕເດີ. ນີ້ກໍມາແຕ່ຂຶ້ນ ເຮືອນໃໝ່ບ່າວສິງເພິ່ນມື້ເຊົ້ານີ້ກໍພີ່ນ້ອງເນາະ. ສາມີຈ້ະ ມີສາຍຜູກແຂນນະ. ຜາຍຜູກແຂນນີ້ມັນຫຍັງດອກ ຜາຍຜູກແຂນມາແຕ່ເຮືອນໃໝ່ນີ້ກໍ ເຮັດເຮືອນໃໝ່ບ່າວສິງເພິ່ນມື້ເຊົ້ານີ້. ໂດຍ ກໍໄດ້ພາກັນ ເພາະວ່າຂຶ້ນເຮືອນໃໝ່ແລ້ວ ເພິ່ນວ່າບໍ່ໃຫ້ເຮັດວຽກຢູ່ຫັ້ນນະ. ໂດຍ ປະມານ 3 ມື້ເພິ່ນວ່າ. ໂດຍ ໃຫ້ໂຈະກ່ອນວ່າ. ເພິ່ນເອື້ອຍຢຸດຢູ່ບໍ່ ຕອນເຮົາຂຶ້ນນະ? ຕອນຂຶ້ນແລ້ວໂຈະ ແບບວ່າບໍ່ໄດ້ໄປໃສຫັ້ນບໍ່? ບໍ່ ແບບວ່າ ສົມມຸດວ່າເຮົາມີແນວຕໍ່ເຕີມໃນເຮືອນນຳຊານນີ້ ເຮົາບໍ່ໄດ້ເຮັດຊີ້ນະ ຢຸດກ່ອນຊີ້ນະ. ແມ່ນ ແລ້ວເຮົາກໍບໍ່ໄດ້ເຮັດຫຍັງເນາະ. ແມ່ນ ເຮົາກໍບໍ່ໄດ້ເຮັດຫຍັງ ບໍ່ໄດ້ມີແນວເຮັດແລ້ວ ກໍແລ້ວໄປເລີຍ ແລ້ວ ແລ້ວໄປເລີຍ. ໂດຍ ອັນນີ້ແບບວ່າມັນແບບມີແນວເຮັດຕໍ່ເຕີມອີກຢູ່ຊີ້ນະ ແລ້ວກໍໄດ້ໂຈະກ່ອນ. ບໍ່ໄດ້ມີແນວເຮັດເດ້ ບໍ່ໄດ້ເຮັດຫຍັງເລີຍ ແລ້ວບັດແລ້ວ ບໍ່ແລ້ວເດ້ ແລ້ວໝົດແລ້ວຕອນນັ້ນນະ. ໂຈະກັນ 3 ມື້ເພິ່ນວ່າ. ໂດຍ ແຕ່ຍັງວ່າມີໂອກາດຂຶ້ນມາ ແຕ່ກ່ອນກໍຢາກມາເລື້ອຍ ຢາກມາຢູ່. ໂດຍ ຢາກມາແຕ່ດົນນັ້ນແຫຼະພີ່ນ້ອງເນາະ. ໂດຍ ບອກວ່າຊິມາມື້ໃດກໍມີແຕ່ໝ້ອຍ ໝ້ອຍເບາະ ຂອງຕະຫຼອດແຫຼະ ເອື້ອຍກໍໄດ້. ໂດຍ ຂອງ ເນາະ ກໍບໍ່ມີຫຍັງດອກພີ່ນ້ອງ ມື້ນີ້ກໍມາຢ້ຽມມາຢາມເນາະ. ໂດຍ ມີແຕ່ຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນເນາະ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ.